ໄປຫາໜໍ່ໄມ້ອີກ. ໂອ້ໂຫ ຈັ່ງບໍ່ໄດ້ແບກເນາະ ພາຍຢ່າງດຽວເນາະ. ໄປຄາວດຽວ. ເອົາເຮືອໄປໃສນີ້? ເອົາເຮືອອອກບໍ່? Good morning ສະບາຍດີຕອນເຊົ້າພີ່ນ້ອງ. ຂ່າວດີພີ່ນ້ອງ ຂ່າວດີ. ຕອນນີ້ນ້ຳລົດແລ້ວ. ເດ້ ເຈົ້າກໍພາຍເຮືອອອກໄປນະ. ຂີ້ກໍຍາກ ຍ່ຽວກໍຍາກ ພີ່ນ້ອງ FC ຖາມວ່າຂີ້ຍ່ຽວຍັງໄງ? ພຸ້ນແລ້ວ ພາຍເຮືອອອກໄປຂ້າງນອກ ກໍໃສ່ເລີຍ. ເກືອບພີ່ນ້ອງເອີຍ ເກືອບຮອດແອບ່າວສຸກເນາະ ໜ້ອຍໜຶ່ງ ດີແຕ່ນ້ຳບົກ. ບົກແລ້ວພີ່ນ້ອງ ກຳລັງບົກໜ້ອຍໜຶ່ງດອກ ກຳລັງເລີ່ມບົກ. ດຽວມາລຸ້ນກັນວ່າມື້ນີ້ມັນຊິບົກຕໍ່ບໍ່. ອັນນີ້ເຮືອນບ່າວສຸກແຄມທົ່ງເນາະພີ່ນ້ອງ ຖ້ວມຫຼາຍກວ່າໝູ່ ເຄິ່ງເຮືອນເນາະ. ເຮືອນແຄມທົ່ງນີ້ ສີ່ຫ້າຫຼັງ ຫົກຫຼັງແຖວນີ້ ລຽນກັນນີ້ ຖ້ວມຫຼາຍກວ່າໝູ່ ເຄິ່ງຫຼັງ. ຕື່ນແລ້ວບໍ່ແມ່ຕາເປົ້າ? ຂີ້ຍ່ຽວຈັ່ງໃດເຈົ້າຫະ? ຢ້ານຈະງ່ອຍຢູ່ໜ້າບັນໄດນີ້ບໍ່ຈັກ. ໂອ້ ເຮືອນລາວຍັງຂີ້ໄດ້ເນາະ. ຈຳເປັນນະພີ່ນ້ອງເອີຍ ຂີ້ຍ່ຽວຈັ່ງໃດ FC ຖາມວ່າ. ດີແຕ່ມັນບົກພີ່ນ້ອງເອີຍ ສອງຄືນລະ ມື້ແລງໜ້າຈະຄືນທີສາມເນາະ ໜ້າຈະບົກບໍ່ທັນບິດດອກ ເພາະວ່ານ້ຳມັນຫຼາຍ. ລ້າງເຮືອນໄປນຳພີ່ນ້ອງ ມື້ນີ້ກໍໄດ້ ເພາະວ່າເວລານ້ຳບົກມັນຊິມີຂີ້ຕົມເນາະ ຈັ່ງຊີ້. ບ່າວສຸກຊິຍ່າງໄປເຂົ້າຫ້ອງນ້ຳຢູ່ວັດ ເພາະວ່າວັດມັນສູງ. ໂອ້ ແອໂຕນີ້ແບບສູງຂະໜາດ ຄັກຢູ່ດອກແອໂຕນີ້. ທຳຈົນເມື່ອຍກໍບໍ່ເຖິງ ເຮືອນຜູ້ໃດສູງ ເຮືອນຊາວເຕ. ໂອ້ຍ ໄປຫາເຂົ້າຫ້ອງນ້ຳວັດ ປວດຂີ້ ບໍ່ເຖິງເລີຍ. ຕີບ ລຸກໄປຕີບ ນ້ຳບົກລະຕີບ. ໂອ້ຍ ບົກແລ້ວ ບົກແລ້ວ ບົກແລ້ວ. ນີ້ພີ່ນ້ອງ ນ້ຳບົກແລ້ວ ມີແຮງ ມີແຮງ. ໂອ້ ເອື້ອຍເຕ້ຍນີ້ບໍ່ໄດ້ຟິວນ້ຳຖ້ວມເລີຍ ເຮືອນລາວຊິຖ້ວມແລ້ວ ບົກກ່ອນພີ່ນ້ອງ. ໂອ້ ໂຊກດີເວີຍເອື້ອຍເຕ້ຍນີ້. ພວກເຮືອນທີ່ແບບວ່າຢູ່ເທິງນີ້ພີ່ນ້ອງ ຄືຈັ່ງຊີ້ເນາະ ຫ້ອງນ້ຳກໍບໍ່ຖ້ວມ ສາມາດໃຊ້ໄດ້ເນາະ. ແຖວນີ້ ຫ້ອງນ້ຳໜ້າຈະໃຊ້ໄດ້ເບິດ. ກໍໄປເຂົ້າຫ້ອງນ້ຳວັດກ່ອນເດີ ຫ້ອງນ້ຳວັດຢູ່ພຸ້ນ ແຈພຸ້ນ. ເຈັບທ້ອງແຮງນີ້ໜ້າຈະຍາກຢູ່ ສ່ຳຊິຍ່າງມາຮອດ. ຈຸດນີ້ເປັນຈຸດສູງກວ່າໝູ່ໃນໝູ່ບ້ານເດີພີ່ນ້ອງເດີ ກໍເລີຍນ້ຳຖ້ວມກວ່າໝູ່ເນາະ. ຊາວບ້ານເອົາລົດໄຖລົດຫຍັງມາໄວ້ ບ່າວສຸກກໍເອົາລົດໄຖມາໄວ້ຄືກັນ ກໍເອົາລົດຈັກ ຫຼືວ່າມໍເຕີໄຊນັ້ນເອງພີ່ນ້ອງ. ໂອ້ ງົວເພິ່ນກໍເອົາມາໄວ້ຄືກັນພີ່ນ້ອງເອີຍ ເຫັນບໍ່? ງົວສອງໂຕ ລອດຕາຍໄປ. ງົວກໍດີ ງົວຄວາຍ ສັດສາວາສິ່ງ ລຳບາກເບິດສຸຄົນພີ່ນ້ອງ ຄົນກໍລຳບາກ. ອັນນີ້ມໍເຕີໄຊ ໄປ ນ້ຳບົກແລ້ວກໍຊິໄດ້ໃຊ້ແບັດແລ້ວບັດນີ້ ພີ່ນ້ອງ ກໍຊິໄດ້ຖ່າຍຄລິບແລ້ວບັດນີ້. ດຽວບົກອີກຈັກໜ້ອຍ ເຂົາເຈົ້າໜ້າຈະປ່ອຍໄຟຢູ່ເນາະ ເພາະວ່າມັນໃຊ້ເວລາຖ້ວມບໍ່ຫຼາຍ ມັນບໍ່ຮອດ ອັນນັ້ນ ກົງເຕີເຂົາຫັ້ນນະພີ່ນ້ອງ. ໄຟມັນກໍບໍ່ເສຍຫາຍເນາະ. ຜູ້ຫ້ອງນ້ຳນີ້ພຸ້ນ ເຂົາເຈົ້າກໍໜ້າຈະມາຕວດເຊັກເບິ່ງວ່າມີຫຍັງເສຍຫາຍບໍ່ ເຂົາເຈົ້າຈຶ່ງອາດຈະປ່ອຍໄຟຢູ່. ເຊັກດູກ່ອນວ່າມີຂີ້ເຂັບແມງງອດຢູ່ບໍ່. ນີ້ພີ່ນ້ອງ ໂອ້ຍ ໂອ້ຍ ຫາມຶງເອີຍ ບໍ່ຖືກແມ່ນຂີ້ເຂັບແມງງອດ ແຕ່ຖືກອັນນີ້ເຕັມຕີນເລີຍ. ໄປ ເຊັກດູກ່ອນນະຈ້າ. ນ້ຳຢູ່ວັດພຽງໃຕ້ຕຸ່ມເນາະພີ່ນ້ອງ ນ້ຳຢູ່ເຮືອນບ່າວສຸກພຽງແອວ. ເລີ່ມບົກແລ້ວພີ່ນ້ອງ ເລີ່ມບົກແລ້ວ. ດຽວເມືອຫາອັນຕຽມລ້າງເຮືອນເນາະ. ດຽວພາຍ່າງເລາະຕາມໝູ່ບ້ານໄປນຳພີ່ນ້ອງ. ໃນຮອບເຊົ້າ ທຸກຄົນໜ້າຈະດີໃຈເນາະ ທີ່ນ້ຳບົກແລ້ວພີ່ນ້ອງເອີຍ. ບົກກໍໜ້າຈະໃຊ້ເວລາເບິດມື້ພຸ້ນແຫຼະ ບ່າວສຸກຄິດວ່າ. ມັນກະຄ່ອຍໆບົກ ຄືຕອນມັນຂຶ້ນຫັ້ນແຫຼະພີ່ນ້ອງ ບົກໄປເລື້ອຍໆ ເລື້ອຍໆ ເລື້ອຍໆ. ຕອນນີ້ຈັກໂມງວະ? 5 ໂມງເຊົ້າວະ 5 ໂມງເຊົ້າ 5 ໂມງ 40 ນາທີ. ນ້ຳເຊໂດນຍັງໄຫຼເອື້ອໆຢູ່ເນາະພີ່ນ້ອງ ມັນໄຫຼລົງລະບາຍໄປນຳ ນ້ຳກໍໄຫຼມາທາງນີ້ໄປນຳ ລົງນ້ຳເຊນຳ ມັນກໍຊິຄ່ອຍໆເບິດໄປນຳພີ່ນ້ອງ. ຖ້ານ້ຳໄຫຼແຮງ ແຮ່ງບົກໄວ ກໍຄືນ້ຳໄຫຼເຂົ້ານະ ຄັນໄຫຼເຂົ້າແຮງມັນກໍຖ້ວມໄວ ໄຫຼອອກແຮງກໍບົກໄວ. ບັນທຶກໄວ້ພີ່ນ້ອງ ປີ 2026 ນ້ຳຖ້ວມ ຄົນມາຖາມ ມັກຖາມນະ ເວລາມີແຂກມາ ແຖວນີ້ນ້ຳຖ້ວມບໍ່ ມັກຊີ້ໃຫ້ເຂົາເຈົ້າເບິ່ງພີ່ນ້ອງ ຖ້ວມຮອດໃສ ຮອດໃສ ມັນມີຮອຍເກົ່າມັນຢູ່ເນາະ. ດຽວຊິໃຫ້ເບິ່ງເດີພີ່ນ້ອງ ຮອຍເກົ່າມັນ ແນມຫາກ່ອນ ຢູ່ໃນເຮືອນໃຜຍັງ ຮອຍເກົ່າຕອນປີ 2029 ພີ່ນ້ອງ ຖ້ວມສູງທີ່ສຸດ ສູງທີ່ສຸດສ່ຳໃດ ດຽວຊິຫາໃຫ້ເບິ່ງ. ເຮືອນໃຜກໍບໍ່ລອດເນາະ ປີ 2019 ນະ. ຕ້ອງເບິ່ງມັນຮອຍຢູ່ໃນເຮືອນບ່າວສຸກພຸ້ນເດີ ມັນຍັງຢູ່. ດຽວເບິ່ງແຖວນີ້ນຳ ແຖວມັນຍັງ ລຸງບົກວ່າລຸກໜຶ້ງເຂົ້າ ວ່າອີຕີບ ພໍ່ມັນລຸກໜຶ້ງເຂົ້າ. ຕື່ນມາພ້ອມກັບຂ່າວດີ. ກົງເຕີໄຟຟ້ານີ້ບໍ່ຮອດຊ້ຳພີ່ນ້ອງ. ບໍ່ສູງ ບໍ່ສູງປານໃດເນາະພີ່ນ້ອງ ແຕ່ວ່າກະລຳບາກສ່ຳກັນກັບຖ້ວມສູງ ບໍ່ສູງບໍ່ຕ່ຳ. ງຽບເປັນງຽບເນາະພີ່ນ້ອງ 5 ໂມງເຊົ້າ ຜູ້ໃດກໍຍັງບໍ່ທັນຕື່ນ ກຳລັງນອນອີ່ມນອນແສບຢູ່ນີ້. ຕື່ນນະຈ໊ະ ຕື່ນນະຈ໊ະ ໃສ່ວ່າເຮືອນໃຜວ່າມີຮອຍນ້ຳເກົ່າວະ. ໂອ້ຍ ນ້ຳບົກແລ້ວພີ່ໃຫຍ່. ມັນຮອດໃສວະ ບາງປີນະຮະ ເຮືອນເຈົ້າຮອດໃສ? ລຽບເລີຍບໍ່? ຂຶ້ນພຸ້ນເນາະ ເຮືອນລາວຮອດພຸ້ນເລີຍ ເບິ່ງເຫັນຮອຍ. ໂອ້ຍ ເດ້ ເດ້ ຊິໄດ້ຮອຍມັນພີ່ນ້ອງ ທີ່ດີໆ. ອັນນີ້ເຮືອນລາວຍົກຂຶ້ນເດີ ເດ້ຮອຍ ຮອຍເກົ່າມັນເຫັນບໍ່? ຮອຍການໃໝ່ຮະ ມັນປີ 2019. ໂອ້ຍ ບໍ່ແມ່ນຕິເຮີ້ຍ ໂຕນີ້ບໍ່ແມ່ນຮອຍນ້ຳຕິເຮີ້ຍ ຮອຍປ່ອງອຽມນີ້ເດ້ ແຖວນີ້ແຫຼະ ທີ່ໃດພີ່ນ້ອງ ຕົວສີມັນຕ່າງນີ້ ແຖວນີ້ແຫຼະ ປະມານນີ້. ສູງແຮງເນາະ ຕອນຊ່ວງປີນະ. ມັນຕ້ອງໄປເບິ່ງເຮືອນບ່າວສຸກ ຄັນເຫັນຊັດເປັນການນ້ຳເລີຍ. ເຮືອນອີກຫຼັງໜຶ່ງ ນີ້ເດ້ ນີ້ເດ້ ຫ້ວຍນ້ຳ. ໂອ້ ແນມເຫັນບໍ່ຊັດຄືເກົ່າ. ຊາວບ້ານຊິເລີ່ມເອົາເຮືອອອກນ້ຳກໍມີແລ້ວພີ່ນ້ອງ ເພາະວ່າເຮືອໃຫຍ່ເນາະ ມັນຕ້ອງເອົາອອກຕອນນ້ຳກຳລັງຊິບົກ. ເຮັດຫຍັງລຸງລີ? ເຈົ້າເຖົ້າເພິ່ນ ສາວໜຸ່ມນ້ອຍບໍ່ໄດ້ໂທມາບໍ່? ຈະໄດ້ໂທລະສັບບໍ່ມີແບັດ ມີ ໂອ້ ໂທລະສັບແບັດເບິດເນາະ ໄຟດັບຕັ້ງແຕ່ຜູ້ ເດີ ສາວໜຸ່ມນ້ອຍ ພໍ່ແມ່ເຈົ້າເດີ ຍັງນັ່ງຈຸໂຄຢູ່ເດີ. ບົກແລ້ວ ບົກແລ້ວ ນົກເອີຍ. ຜູ້ໃດຢູ່ໄທນີ້ໂທຫາພໍ່ແມ່ບໍ່ໄດ້ ຄືຊິເປັນຫ່ວງຂະໜາດເນາະ ພີ່ນ້ອງເອີຍ. ສາວໜຸ່ມນ້ອຍເພິ່ນໄປທຳງານຢູ່ໄທເນາະ ເຄືອວ່ານີ້ແຫຼະ ເບິດຖົງຢາງສອງຖົງ. ບ່າວສຸກແຕ່ກີ້ຕອນປີ 2029 ຫັ້ນ ບ່າວສຸກຢູ່ໄທເດີພີ່ນ້ອງ ໂທມາຫາອີ່ແມ່ກໍໂທບໍ່ໄດ້ ແບັດເບິດ ດູຂ່າວຢູ່ທາງນັ້ນທາງນີ້ກໍບໍ່ເຫັນ. ຍ່າງເລາະພາຍໃນໝູ່ບ້ານໄປເລື້ອຍໆ ພີ່ນ້ອງ. ໄດ້ຫ້ອຍມັນກາດມັນບົກ ບັດນີ້ກໍຊິເປັນຂີ້ຕົມເບິດແລ້ວ ແຖວນີ້ເປັນຂາບແບບເສົາໆ ຫັ້ນນະພີ່ນ້ອງ. ຖ້າເບິ່ງເດີ ບັດຕອນນ້ຳບົກແລ້ວເດີ ແຖວຕົ້ນໄມ້ຕົ້ນຫຍັງນີ້ມີແຕ່ຂາບຂີ້ຕົມເຕັມເບິດເດີ. ເຮືອນຊານກໍສີເສົາສີຫຍັງເບິດ ລ້າງກໍຄືເກົ່າແຫຼະພີ່ນ້ອງ ແຕ່ເຮົາລ້າງໄປນຳອີ່ຫຍັງ. ອັນນີ້ເຮືອນບ່າວໂຕໂຍຍ ອັນນີ້ເຮືອນນ້ອງອາໂປທຸກຄົນ ບໍ່ມີໃຜຢູ່. ເຮືອນສອງຊັ້ນນີ້ຕ້ອງກໍ່ຂຶ້ນສູງໆ ມັນຈັ່ງຊິບໍ່ຖ້ວມ. ເຮືອນຫຼັງນີ້ບໍ່ຖ້ວມ. ໂອ້ຍ ເລົ້າເຂົ້າຕົວນີ້ນີ້ລິບ. ໃຊ້ຊີວິດຄືເກົ່າເນາະພີ່ນ້ອງ ນ້ຳບົກນ້ຳຖ້ວມກໍດີ. ໂອ້ ເຮືອນແມ່ໃຫຍ່ກາຍລ້ຽງຫອຍຫອມເຮີ້ຍ ປ້າ ເປັນ 10 ໂຕ ມີແຕ່ຫອຍຫອມ ເປັນ 10 ໂຕພຸ້ນ. ໄປໃສແປະ ໄປຫາໜໍ່ໄມ້ອີກ. ໂອ້ໂຫ ຈັ່ງບໍ່ໄດ້ແບກເນາະ ພາຍຢ່າງດຽວເນາະ. ໄປຄາວດຽວ ປານິດໜ້ອຍເຮືອນ. ເອົາ ສຳບາຍຢູ່ດອກ ໜໍ່ໄມ້ຢູ່ດົງ ພີ່ນ້ອງ ເພິ່ນຊິໄປຫາໜໍ່ໄມ້ຢູ່ດົງທີ່ເຮົາແກ່ງົວແກ່ຄວາຍຂຶ້ນມື້ວານນີ້ເລີຍ. ທາງຕ້ອງ ເຮືອນຫຼັງໄຮ່ນານີ້ຕ້ອງແບບຕຽມໃຈເນາະພີ່ນ້ອງ ຖ້ວມ. ອັນນີ້ເຮືອນສາວບອບບີ້ ຖ້ວມບໍ່ຮອດອັນນີ້ຊ້ຳ ບໍ່ຮອດເທິງຊ້ຳເນາະທຸກຄົນ. ລົດຈັກກະລອດໄປນີ້. ບົກແລ້ວ ບົກແລ້ວ. ເອົາເຮືອໄປໃສນີ້? ເອົາເຮືອອອກບໍ່? ເປັນບົກແຕ່ຈັກໂມງນີ້ ຈັກຢູ່ບໍ່? ບ່າຍໂມງບໍ່? ບົກແຕ່ບ່າຍໂມງ 5 ຊົ່ວໂມງ ລົງຫຼາຍເຕີບພີ່ນ້ອງ ຂີດໜຶ່ງ ລົງຊ່ວງບ່າຍໂມງ. ເຮືອນແຄມທົ່ງນີ້ບົກຊ້າກວ່າໝູ່ ຊ້ຳຊີວິດ ເບິດມື້ແທ້ເລີຍເຮືອນແຄມທົ່ງນີ້. ເປັດໄກ່ບາງຄົນກໍເອົາຂຶ້ນເຮືອນນຳກໍມີແລ້ວພີ່ນ້ອງ. ອັນນີ້ເປັດສາວປີໃໝ່ ໄກ່ສາວປີໃໝ່ເນາະ ຂັງໄວ້ໃນຄອກຢູ່. ມັນຖ້ວມແຮງກໍເປັດໄກ່ກໍບໍ່ມີເວລາເອົາແລ້ວພີ່ນ້ອງເອີຍ ຖິ້ມຢ່າງດຽວ. ແບບມັນຖ້ວມແຮງອີ່ຫຼີ ລໍຮອດເຮືອນຈັ່ງຊີ້ນະ ມັນບໍ່ມີຂອງເອົາໄວ້. ເປັດໄກ່ນີ້ລອຍຕາມນ້ຳໄປໂລດແຫຼະ. ບາງຄົນເອົາບໍ່ທັນ. ນີ້ເຮືອນຫຼັງນີ້ລອດໄປພີ່ນ້ອງ ແຊມໜ້ອຍໜຶ່ງເນາະ ພໍດີບໍ່ໄຫຼເຂົ້າຂ້າງໃນ ລອດໄປ. ເຮືອນແມ່ການກັບຖອມວ່າລົດພົ້ນເພິ່ນ ບົກໜ້ອຍໜຶ່ງ ພໍໄດ້ເຫັນການ. ໂອ້ ອັນນີ້ຂີ້ເຫີ ອັນນັ້ນຢູ່ນ້ຳເຊ ມັນໄຫຼເຂົ້າມາພີ່ນ້ອງ. ບ່ອນນີ້ພັດໄຫຼເຂົ້າ ບ່ອນໜຶ່ງພັດໄຫຼອອກ ນ້ຳເຊນີ້. ຫຼັງນີ້ຈົນຊິຈູຂ້າງພີ່ນ້ອງ ຢ້ານແຕ່ຄາວຕະກີ້ເນາະ ເຮືອນຍຸກເກົ່າເດ້ ມັນກໍເລີຍແບບ ມັນຕ່ຳຫັ້ນນະພີ່ນ້ອງ. ສ່ວນເຮືອນຍຸກເກົ່າບາງຄົນກໍຍົກແລະຍົກຂຶ້ນ ຄືຫຼັງນີ້ເນາະ ກັບເຮືອນບ່າວສຸກ ແລ້ວກໍຫຼາຍໆຫຼັງ ເຂົາເຈົ້າກໍຍົກຂຶ້ນ ແລ້ວກໍກໍ່ກະລ່າງ ຫຼືວ່າກໍ່ໃຕ້ຖົນ. ນ້ຳຍັງໄຫຼເຂົ້າ ມັນກໍມີໄຫຼເຂົ້າໄຫຼອອກ ລະບາຍໄປຫຼາຍທາງ. ພໍ່ເກິ່ງລາວລ້ຽງງົວຢູ່ເຮືອນ ສຳບາຍແລ້ວ ໄປແລ້ວຂຶ້ນອັນນັ້ນ ພໍດີບົກພໍດີເລີຍ. ຈັກໂຕພໍ່ເກິ່ງ? ດີແຕ່ນ້ຳບົກທັນພີ່ນ້ອງເອີຍ ສະດວກໄປ. ຜູ້ໃດບໍ່ໄດ້ເອົາຄວາຍເອົາງົວຂຶ້ນກໍໄດ້. ສອງຄືນ ມື້ແລງຄືນທີສາມ. ບົກຫຼາຍແລ້ວບໍ່ແມ່ນເຮືອນເຈົ້າ? ບົກຫຼາຍແລ້ວບໍ່? ບໍ່ຮອດສ່ຳບໍ່ເຮືອນໂຕນີ້ນີ້? ບໍ່ເຂົ້າສ່ຳເນາະ. ໂຕໃດຖົມຂຶ້ນນະບໍ່ຮອດເດີພີ່ນ້ອງ. ດຽວສວຍໆຈັກໜ່ອຍຊິບິນໂດຣນພີ່ນ້ອງ ຊິບິນໂດຣນໃຫ້ເບິ່ງ. ບິນໂດຣນຖ່າຍຮູບຖ່າຍຫຍັງເນາະ ເກັບໄວ້. ໂອ້ ເສຍດາຍເຮືອນຫຼັງນີ້ບໍ່ໄດ້ຖົມຂຶ້ນສູງໆ ພີ່ນ້ອງ. ຖົມຂຶ້ນສູງໆກວ່ານີ້ນີ້ ຄັກແລ້ວນະ. ເຮືອນຫຼັງນີ້ນີ້ ຄັນຖົມຂຶ້ນສູງໆອີກກໍແຮ່ງປອດໄພໄປອີກ. ອັນນີ້ເຮືອນລາວບໍ່ໄດ້ຖ້ວມແລ້ວນີ້ ເພາະວ່າແຖວນີ້ດິນມັນສູງນີ້ພີ່ນ້ອງ ນ້ຳແຮງນີ້. ລອດໄປ ບໍ່ຖ້ວມເນາະ ສະເວີນຢູ່. ປິດເດີພີ່ນ້ອງເອີຍ. ຮອດໃສຂອງເຈົ້າ ຮອດໃສສູງສຸດ? ຂັ້ນດຽວໜຶ່ງເນາະ. ກວນ ບົກແລ້ວພີ່ນ້ອງເອີຍ ມີແຮງແລ້ວ. ຊາວບ້ານຫາຍໃຈທົ່ວທ້ອງແລ້ວບັດນີ້ ລໍຖ້າແຕ່ມັນບົກ ຂໍບໍ່ໃຫ້ມັນນ້ຳມາໃໝ່. ມັນເຄີຍມີບາງປີແລ້ວພີ່ນ້ອງ ຄືແບບວ່າກຳລັງບົກ ວິດແລ້ວ ວິດບ້ານແລ້ວ ນ້ຳໄຫຼເຂົ້າມາຕໍ່. ມີປີ ຈັກປີໃດແຫຼະ ບ່າວສຸກຈື່ໄດ້ ແຕ່ບ່າວສຸກຍັງນ້ອຍໆພຸ້ນເນາະ ໜ້າຈະ 2000 ເທົ່າໃດແຫຼະ ອາຍຸຕອນ 10 ປາຍປີນີ້ແຫຼະ ບ່າວສຸກຈື່ໄດ້ຢູ່ 10 ປີຕົ້ນໆ ກຳລັງບົກ ບົກວິດເດ້ພີ່ນ້ອງ ບົກຈົນວິດ ນັ່ງໄປນັ່ງມາ ນ້ຳໄຫຼເຂົ້າມາ ນ້ຳເຊໄຫຼເຂົ້າມາ ອາເລີຍ ແບບມັນໜ້າຈະເປັນນ້ຳເຂື່ອນນະ ຕອນນີ້ກໍນ້ຳເຂື່ອນຄືກັນແຫຼະພີ່ນ້ອງ ນ້ຳເຂື່ອນ ຫຼືວ່ານ້ຳມັນມາແຕ່ທາງພຸ້ນ ທາງສາລະວັນ ທາງຫຍັງພຸ້ນເນາະພີ່ນ້ອງ ມັນມາໂຮມກັນ ມັນກໍເລີຍມາເຕັມຢູ່ນີ້ເບິດ. ອັນເດ້ ຜູ້ໃດເອົາເຮືອເອົາຫຍັງອອກກະ ເອົາເຮືອໄປທາງນັ້ນ ແລ້ວກະໂຄ້ງມາອອກທາງນີ້ເນາະພີ່ນ້ອງ. ໄປ ຍົກໄປໄວ້ເດີ.